ສະບາຍດີ ຂໍຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ກົມອຸຕຸນິຍົມ ແລະ ອຸທົກກະສາດ ຍັງສືບຕໍ່ອອກແຈ້ງເຕືອນຝົນຕົກໜັກ ວັນທີ 14 ຫາວັນທີ 15 ຕຸລາ 2022 ເຖິງອຳນາດການປົກຄອງທຸກພາກສ່ວນ ແລະ ປະຊາຊົນບັນດາເຜົ່າທີ່ອາໄສຢູ່ແຂວງພາກກາງ ແລະ ພາກໃຕ້ ເຊັ່ນ ແຂວງຄຳມ່ວນ, ສະຫວັນນະເຂດ, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ, ລົມພັດແຮງ ທີ່ຈະເຮັດໃຫ້ເກີດມີນ້ຳຖ້ວມອັ່ງ ແລະ ນ້ຳຖ້ວມຊຸ, ພ້ອມທັງກະກຽມມ້ຽນວັດຖຸສິ່ງຂອງທີ່ມີຄ່າ ແລະ ສັດລ້ຽງໄປໄວ້ບ່ອນທີ່ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ເຮົາມາຕິດຕາມການເຄື່ອນທີ່ຂອງພາຍຸຫົວນີ້ນຳກັນເລີຍ. ພາຍຸດີເປຣຊັນຍັງເຄື່ອນທີ່ຢູ່ເຂດທະເລຈີນໃຕ້ຕອນກາງ ດ້ວຍຄວາມໄວ 20 ກິໂລແມັດຕໍ່ຊົ່ວໂມງ. ພາຍຸຫົວນີ້ຈະເຄື່ອນທີ່ຂຶ້ນຝັ່ງທາງພາກກາງຂອງປະເທດຫວຽດນາມ ໃນຕອນເຊົ້າຂອງວັນທີ 15 ຕຸລາ, ຈາກນັ້ນຈະສືບຕໍ່ເຄື່ອນທີ່ຜ່ານພາກກາງ ແລະ ພາກໃຕ້ຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ລາຍງານລະດັບນ້ຳຂອງເວລາ 7 ໂມງເຊົ້າຂອງມື້ນີ້ ທີ່ນະຄອນຫຼວງພະບາງແທກໄດ້ 10.16 ແມັດ, ນະຄອນຫຼວງວຽງຈັນ 5.81 ແມັດ, ເມືອງປາກຊັນ 6.66 ແມັດ, ເມືອງທ່າແຂກ 6.77 ແມັດ, ນະຄອນໄກສອນພົມວິຫານ 3.93 ແມັດ ແລະ ນະຄອນປາກເຊ 7.30 ແມັດ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ. ນະຄອນຫຼວງພະບາງແທກໄດ້ 10.10 ແມັດ, ນະຄອນຫຼວງວຽງຈັນ 5.73 ແມັດ, ເມືອງປາກຊັນ 6.54 ແມັດ, ເມືອງທ່າແຂກ 6.58 ແມັດ, ນະຄອນໄກສອນພົມວິຫານ 3.73 ແມັດ ແລະ ນະຄອນປາກເຊ 7.20 ແມັດ. ພະຍາກອນອາກາດແຕ່ເວລາ 19 ໂມງແລງຂອງມື້ນີ້ ເຖິງເວລາ 19 ໂມງແລງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນ, ພໍມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 14 ຫາ 25 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝືອກປົກຫຸ້ມເປັນບາງສ່ວນ, ອາກາດຮ້ອນ ແລະ ມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ພາກກາງ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຝົນຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນ 70 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ, ພໍມີໝອກບາງປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 13 ຫາ 28 ອົງສາ. ພາກໃຕ້ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຝົນຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເນື້ອທີ່ການປົກຫຸ້ມຂອງຝົນ 75 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 65 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ ໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີຈົ່ງເກີດມີແກ່ທ່ານຜູ້ຊົມທຸກທ່ານ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.